ເມືອງສີໂຄດຕະບອງ ເຮັດບົດບັນທຶກປັບໃໝຜູ້ທີ່ຈູດຕໍເຟືອງ ສ້າງຄວາມເສຍຫາຍ ແລະ ເປັນມົນລະພິດທາງອາກາດ. ວິທະຍຸນະຄອນຫຼວງວຽງຈັນລາຍງານວ່າ ວັນທີ 19 ເມສາ 2026 ໜ່ວຍງານກວດຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ໄດ້ສົມທົບກັບຫ້ອງການທີ່ກ່ຽວຂ້ອງ ແລະ ບ້ານໜອງບຶກໃຕ້ ລົງຕິດຕາມກວດກາການຈູດຕໍເຟືອງເພື່ອກຽມເຮັດນາປີ. ຜ່ານການກວດກາສະຖານທີ່ຕົວຈິງເຫັນວ່າ ເປັນການຈູດຂອງທ້າວດາວ ວັນມະທິ ອາຍຸ 40 ປີ ປະຊາຊົນບ້ານໜອງບຶກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຈົ້າຂອງນາໃນເນື້ອທີ່ 8 ໄລ່, ທ້າວມອກ ແລະ ທ້າວບົວລອຍ ເປັນແຮງງານມາຈູດຊ່ວຍ, ໂດຍສົ່ງຜົນກະທົບເຮັດໃຫ້ເກີດມີຄວັນເຕັມໄປທົ່ວບໍລິເວນ, ເຮັດໃຫ້ສະພາບອາກາດເປັນມົນລະພິດ, ຜິດກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ. ຕໍ່ເຫດການດັ່ງກ່າວ, ທາງຄະນະຮັບຜິດຊອບຈຶ່ງໄດ້ນຳຜູ້ກ່ຽວເຮັດບົດບັນທຶກກ່າວເຕືອນ ແລະ ປັບໃໝຕາມລະບຽບການ. ຖ້າຫາກເຮັດອີກ, ຈະປັບໃໝເປັນທະວີຄູນ ແລະ ດຳເນີນມາດຕະການຢ່າງເຂັ້ມງວດ.